ສະບາຍດີເນາະ, ມາພົບມາພໍ້ກັນອີກແລ້ວ. ມື້ນີ້ຂ້ອຍຈະມາອະທິບາຍຄຳວ່າຫຸ້ນ. ຫຸ້ນແມ່ນຫຍັງ? ແລະກະຫຼາຍຄົນໃນປະເທດເຮົາວ່າຊັ້ນຊະ ບໍ່ທັນຮູ້ຈັກຊ້ຳວ່າຫຸ້ນນີ້ມັນແມ່ນຫຍັງ ແລະເຮົາໄດ້ກຳໄລຈາກຫຸ້ນໄດ້ແນວໃດ ແລະເປັນຫຍັງນັກລົງທຶນ ຫຼື ຄົນລວຍລະດັບໂລກ ຈຶ່ງສາມາດລວຍຈາກຄຳວ່າຫຸ້ນນີ້ໄດ້. ມື້ນີ້ຂ້ອຍຈະມາອະທິບາຍໃຫ້ຟັງ. ຄຳວ່າຫຸ້ນນີ້ ກະແມ່ນຫຸ້ນສ່ວນໃນການເປັນເຈົ້າຂອງທຸລະກິດນັ້ນໆ ເຊັ່ນວ່າ ໃນຮູບນີ້ ກະຄືບັກສຸກ. ບັກສຸກນີ້ຢາກສ້າງບໍລິສັດ ກະຄືຍົກຕົວຢ່າງສ້າງບໍລິສັດນ້ຳດື່ມ, ຂາຍນ້ຳດື່ມ. ບໍລິສັດນີ້ຕ້ອງມີເງິນມູນຄ່າ 100 ລ້ານກີບ ຈຶ່ງຈະສາມາດສ້າງບໍລິສັດນີ້ໄດ້. ແຕ່ວ່າບັກສຸກນີ້ມັນມີເງິນຢູ່ 50 ລ້ານກີບ ບໍ່ສາມາດສ້າງບໍລິສັດໄດ້ ກະເລີຍໄປທາບທາມ ໄປຊວນສາມຄົນນີ້ ກະຄືບັກຄຳ, ບັກມີ, ບັກນ້ອຍ ມາເປັນຫຸ້ນສ່ວນກັນ. ບັກສຸກນີ້ລົງເງິນ 50 ລ້ານກີບ, ບັກຄຳນີ້ລົງເງິນຢູ່ 30 ລ້ານກີບ, ສ່ວນບັກມີກັບບັກນ້ອຍລົງເງິນຢູ່ 10 ລ້ານກີບ. ລວມກັນທັງໝົດທັງມວນນີ້ ຈະໄດ້ຢູ່ 100 ລ້ານກີບ ກະສາມາດຕັ້ງບໍລິສັດນ້ຳດື່ມໄດ້ ແລະ ທັງສີ່ຄົນນີ້ເອີ້ນວ່າເປັນຫຸ້ນສ່ວນກັນ. ອັນນີ້ກະແມ່ນຄຳວ່າຫຸ້ນ. ແລະກະໃນຫຸ້ນນີ້ຈະຕ້ອງໄດ້ອອກຫຸ້ນວ່າຜູ້ໃດຖືຫຸ້ນຈັກເປີເຊັນ. ກະຄືບັກສຸກນີ້ ມັນລົງເງິນຢູ່ 50 ລ້ານກີບ ກະຄືຕີເປັນ 50 ເປີເຊັນຂອງເງິນ 100 ລ້ານ. ກະຄືເພິ່ນຕ້ອງໄດ້ຈຳນວນຫຸ້ນນີ້ 500,000 ຫຸ້ນ, ຕີເປັນເປີເຊັນກະຄື 50 ເປີເຊັນ. ສ່ວນບັກຄຳນີ້ລົງເງິນ 30 ລ້ານກີບ ກະໄດ້ຫຸ້ນຢູ່ 300,000 ຫຸ້ນ, ຕີເປັນ 30 ເປີເຊັນ. ສ່ວນບັກມີກັບບັກນ້ອຍລົງເງິນຄົນລະ 10 ລ້ານກີບ ກະໄດ້ຢູ່ຄົນລະ 100,000 ຫຸ້ນ, ຕີເປັນຄົນລະ 10 ເປີເຊັນ. ນີ້ກະແມ່ນຄວາມໝາຍຂອງຄຳວ່າຫຸ້ນ. ເວົ້າລວມໆແລ້ວກະແມ່ນຫຸ້ນສ່ວນກັນໃນການຕັ້ງບໍລິສັດໃດບໍລິສັດໜຶ່ງ. ອັນນີ້ກະແມ່ນຄວາມໝາຍຂອງຄຳວ່າຫຸ້ນ. ແລ້ວສົມມຸດວ່າຜ່ານໄປ 1 ປີ, ບໍລິສັດທັງສີ່ຄົນນີ້ມີກຳໄລຢູ່ 20 ລ້ານກີບ. ຖ້າຫາກວ່າບໍລິສັດບໍ່ໄດ້ເອົາເງິນທີ່ກຳໄລມານີ້ໄປລົງທຶນຕໍ່, ບໍ່ໄດ້ໄປຂະຫຍາຍສາຂາຕໍ່, ກະສາມາດເອົາເງິນທີ່ໄດ້ກຳໄລ 20 ລ້ານກີບນີ້ ມາແບ່ງໃຫ້ຜູ້ຖືຫຸ້ນໃນຮູບແບບຂອງເງິນປັນຜົນ ຕາມສັດສ່ວນທີ່ຕົນເອງຖືຫຸ້ນ. ເຊັ່ນ ຍົກຕົວຢ່າງ ບັກສຸກນີ້ຖືຫຸ້ນຢູ່ 50 ເປີເຊັນ, 50 ເປີເຊັນຂອງ 20 ລ້ານ ເພິ່ນກະໄດ້ 10 ລ້ານກີບ. ສ່ວນບັກຄຳນີ້ຖືຫຸ້ນຢູ່ 30 ເປີເຊັນ, 30 ເປີເຊັນຂອງ 20 ລ້ານນີ້ກະໄດ້ຢູ່ 6 ລ້ານກີບ. ສ່ວນບັກມີກັບບັກນ້ອຍນີ້ຖືຫຸ້ນຢູ່ 10 ເປີເຊັນ, 10 ເປີເຊັນຂອງ 20 ລ້ານກີບ ກະໄດ້ຢູ່ຄົນລະ 2 ລ້ານກີບ. ອັນນີ້ແມ່ນຮູບແບບຂອງເງິນປັນຜົນໃນຫຸ້ນສ່ວນຂອງບໍລິສັດນັ້ນໆ ຖ້າຫາກວ່າບໍ່ໄດ້ເອົາເງິນໄປລົງທຶນ, ແຕ່ຖ້າເອົາເງິນກຳໄລໄປລົງທຶນ, ບໍລິສັດນັ້ນກະຈະບໍ່ມີປັນຜົນ. ທີ່ເວົ້າໄປຂ້າງຕົ້ນ ກະແມ່ນບໍລິສັດທົ່ວໄປທີ່ເຮົາເຫັນໃນປະເທດເຮົາ ທີ່ບໍ່ໄດ້ເອົາບໍລິສັດໄປຈົດທະບຽນໃນຕະຫຼາດຫຼັກຊັບ. ແລ້ວຫຸ້ນທີ່ເຮົາຊື້ຂາຍໃນຕະຫຼາດຫຼັກຊັບ ມັນມາໄດ້ແນວໃດ? ມັນກະມາຈາກການທີ່ທັງສີ່ຄົນນັ້ນເອົາບໍລິສັດເຈົ້າຂອງຫັ້ນນະ ເຂົ້າໄປຈົດທະບຽນໃນຕະຫຼາດຫຼັກຊັບ ເພື່ອໃຫ້ທຸກຄົນສາມາດຊື້ຂາຍກັນໄດ້. ແລ້ວເປັນຫຍັງຈຶ່ງຕ້ອງເອົາບໍລິສັດເຂົ້າໃນຕະຫຼາດຫຼັກຊັບ ເພື່ອໃຫ້ຄົນອື່ນເປັນເຈົ້າຂອງນຳ, ທັງໆທີ່ຕົນເອງເປັນເຈົ້າຂອງ ແລະ ກະໄດ້ເງິນປັນຜົນ ມັນກະດີຢູ່ແລ້ວ. ບາງທີບໍລິສັດອາດຈະມີແຜນຂະຫຍາຍກິດຈະການ, ເປີດສາຂາສອງ ຫຼື ຢາກຈະລົງທຶນຢູ່ຕ່າງປະເທດ. ສົມມຸດວ່າບໍລິສັດຂາຍນ້ຳດື່ມຂອງທັງສີ່ຄົນນີ້ຕັ້ງຢູ່ນະຄອນຫຼວງ, ແຕ່ວ່າຢາກເປີດສາຂາສອງຢູ່ປາກເຊ. ໃນການຕັ້ງບໍລິສັດຄັ້ງນີ້ ຕ້ອງໃຊ້ງົບປະມານ 100 ລ້ານກີບອີກຄືເກົ່າ. ແລ້ວຈະຕ້ອງມີວິທີຫຍັງແດ່ ຈຶ່ງຈະສາມາດຂະຫຍາຍກິດຈະການໄດ້ທັນທີ? ວິທີທີໜຶ່ງນີ້ ຕ້ອງໄດ້ເອົາກຳໄລ 20 ລ້ານກີບຕໍ່ປີທີ່ໄດ້ມາແຕ່ລະປີ, ແຕ່ວ່າ ຕ້ອງໄດ້ໃຊ້ເວລາ 5 ປີ ຈຶ່ງຈະສາມາດໂຮມເງິນໄດ້ 100 ລ້ານ ແລະ ໄປເປີດບໍລິສັດໃໝ່. ໃນຂະນະທີ່ຕະຫຼອດ 5 ປີນັ້ນ ຈະບໍ່ມີເງິນປັນຜົນ. ຍ້ອນຫຍັງ? ຍ້ອນວ່າປົກກະຕິແລ້ວ 20 ລ້ານກີບທີ່ໄດ້ມາແຕ່ລະປີ, ພວກເພິ່ນທັງສີ່ຄົນຈະຕ້ອງໄດ້ປັນຜົນໃຫ້ກັນຕາມສັດສ່ວນຜູ້ທີ່ຖືຫຸ້ນ. ແຕ່ວ່າໃນຄັ້ງນີ້ ພວກເພິ່ນຈະເປີດສາຂາສອງ ກໍຕ້ອງໄດ້ເອົາກຳໄລ 20 ລ້ານກີບມາໂຮມໄວ້ເປັນໄລຍະເວລາ 5 ປີ ຈຶ່ງຈະສາມາດຕັ້ງບໍລິສັດສາຂາສອງໄດ້. ເພາະສະນັ້ນ ບໍລິສັດອາດຈະບໍ່ມີປັນຜົນ. ສ່ວນວິທີທີສອງ ກໍຄືການກູ້ເງິນຈາກທະນາຄານ, ແຕ່ວ່າອາດຈະມີເຫດຈຳເປັນບາງຢ່າງເຮັດໃຫ້ບໍ່ສາມາດກູ້ໄດ້, ເຊັ່ນວ່າ ເຄຣດິດຂອງບຸກຄົນນັ້ນບໍ່ພຽງພໍ ຫຼື ເຄີຍກູ້ມາຫຼາຍແລ້ວ ຫຼື ອາດເປັນຄົນບໍ່ດີ ຫຼື ບໍ່ມີສິນຊັບຄ້ຳປະກັນ ອາດຈະບໍ່ສາມາດກູ້ໄດ້. ນັ້ນກໍຄືເປັນທີ່ມາຂອງວິທີທີສາມ ກໍຄືການທີ່ສີ່ຄົນນັ້ນປະຊຸມກັນວ່າຈະເອົາບໍລິສັດນີ້ເຂົ້າຕະຫຼາດຫຼັກຊັບ ເພື່ອລະດົມທຶນຈາກນັກລົງທຶນໜ້າໃໝ່ ເພື່ອເອົາເງິນໄປລົງທຶນ ຫຼື ເອົາເງິນໄປເປີດສາຂາໃໝ່. ໂດຍປົກກະຕິແລ້ວນີ້ ເມື່ອບໍລິສັດເຂົ້າຕະຫຼາດຫຼັກຊັບ ຈະຕ້ອງໄດ້ແບ່ງຂາຍຫຸ້ນ ຫຼືວ່າອອກຫຸ້ນໃໝ່. ສ່ວນຫຼາຍແລ້ວ ບໍລິສັດທີ່ຈົດທະບຽນໃນຕະຫຼາດຫຼັກຊັບ ສ່ວນຫຼາຍແລ້ວເຂົາຈະອອກຫຸ້ນໃໝ່. ເຊັ່ນ ຍົກຕົວຢ່າງ ຈາກທີ່ບໍລິສັດຂາຍນ້ຳດື່ມຂອງພວກສີ່ຄົນນີ້ ມີຫຸ້ນຢູ່ແລ້ວ 1 ລ້ານຫຸ້ນ, ພວກເຂົາຕ້ອງໄດ້ອອກເພີ່ມອີກ 1 ລ້ານຫຸ້ນ ໃນລາຄາ 100 ກີບສ່ຳເກົ່າ, ຕີເປັນເງິນກໍຄື 100 ລ້ານກີບນັ້ນລະ ເພື່ອຈະໄປເປີດສາຂາໃໝ່. ເພາະວ່າພວກສີ່ຄົນນີ້ຕ້ອງການເງິນ 100 ລ້ານກີບ ເພື່ອໄປເປີດສາຂາທີສອງຢູ່ປາກເຊເນາະ. ຂໍ້ດີກໍຄື ຖ້າຫາກວ່າພວກເຂົາເຫຼົ່ານີ້ຂາຍຫຸ້ນໃໝ່ໄດ້ເບິດ 1 ລ້ານຫຸ້ນ, ພວກເຂົາກໍຈະໄດ້ເງິນມາ 100 ລ້ານກີບ ແລ້ວກໍສາມາດໄປລົງທຶນຕັ້ງບໍລິສັດໃໝ່ໄດ້ທັນທີເລີຍ. ແຕ່ວ່າຂໍ້ເສຍກໍຄື ຈາກທີ່ອອກຫຸ້ນໃໝ່ອີກ 1 ລ້ານຫຸ້ນ ເຮັດໃຫ້ບໍລິສັດຂອງພວກເພິ່ນນີ້ມີຫຸ້ນເພີ່ມອີກໜຶ່ງເທົ່າໂຕ, ຈາກທີ່ມີຫຸ້ນ 1 ລ້ານຫຸ້ນ ກໍກາຍມາເປັນ 2 ລ້ານຫຸ້ນ ແລະ ກໍເຮັດໃຫ້ສັດສ່ວນຄວາມເປັນເຈົ້າຂອງນີ້ ຂອງພວກສີ່ຄົນນັ້ນກໍໜ້ອຍລົງ, ເພາະ 1 ລ້ານຫຸ້ນໃໝ່ ຫຼື ຕີເປັນ 50% ຂອງບໍລິສັດກາຍເປັນຂອງຄົນອື່ນໄປແລ້ວ. ແລ້ວເປັນຫຍັງລາຄາຫຸ້ນທີ່ເຮົາເຫັນກຣາຟຂຶ້ນໆລົງໆ ມັນເກີດມາຈາກສາເຫດຫຍັງ? ມັນຈະເກີດໄດ້ຈາກຫຼາຍສາເຫດ ກໍຄືອັນທີໜຶ່ງນີ້ກໍແມ່ນຄວາມຕ້ອງການຊື້ ຫຼື ຕ້ອງການຂາຍ. ຖ້າຫາກວ່າບໍລິສັດນັ້ນມີແນວໂນ້ມເຕີບໂຕໃນອະນາຄົດ ຫຼື ທຳກຳໄລໄດ້ດີຕະຫຼອດ, ບໍລິສັດນັ້ນກໍຈະມີນັກລົງທຶນຕ້ອງການຊື້ ແລະ ກໍຈະເຮັດໃຫ້ບໍລິສັດນັ້ນລາຄາແພງຂຶ້ນ ເພາະວ່າຄົນຕ້ອງການຫຼາຍຂຶ້ນ. ແຕ່ຖ້າຫາກວ່າບໍລິສັດນັ້ນຂາດທຶນຕໍ່ເນື່ອງ, ທຸກຄົນຄິດວ່າມີໃຜແດ່ທີ່ຕ້ອງການເປັນເຈົ້າຂອງຫຸ້ນ, ເປັນເຈົ້າຂອງບໍລິສັດ ທີ່ບໍ່ສາມາດທຳກຳໄລໄດ້ເລີຍ, ມີແຕ່ຂາດທຶນ, ຂາດທຶນ? ເປັນເຈົ້າ, ເຈົ້າຕ້ອງການຢາກເປັນເຈົ້າຂອງກັບບໍລິສັດນີ້ບໍ່? ຄຳຕອບກໍຄືບໍ່. ເພາະສະນັ້ນ ນັກລົງທຶນທີ່ລົງທຶນກັບຫຸ້ນນີ້ຢູ່ ເຂົາກໍຈະເທຂາຍ. ເມື່ອເຂົາເທຂາຍ, ລາຄາຫຸ້ນກໍຈະຕົກ. ຂ້ອຍເທຂາຍ, ເຈົ້າກໍເທຂາຍ, ລາຄາຫຸ້ນກໍຈະຕົກລົງ. ແລະ ອີກອັນໜຶ່ງກໍແມ່ນບັນຫາໃນປະເທດ ຫຼືວ່າເສດຖະກິດໂລກ ເຊັ່ນວ່າ ສົງຄາມໂລກ, ພາສີ ຫຼື ອາດຈະມີເຫດຮ້າຍແຮງເກີດຂຶ້ນ ເຊັ່ນວ່າ ໂຄວິດ-19 ກໍຈະເຮັດໃຫ້ລາຄາຫຸ້ນຕົກລົງ. ແລະ ອີກອັນໜຶ່ງກໍຄືການໂຍກສິນຊັບຂອງນັກລົງທຶນລາຍໃຫຍ່. ເຊັ່ນວ່າ ມີບັນຫາສົງຄາມໂລກໃນໂລກເຮົາ, ສ່ວນຫຼາຍແລ້ວຈະເຮັດໃຫ້ລາຄາຫຸ້ນນີ້ຕົກລົງ, ແຕ່ລາຄາຄຳຈະຂຶ້ນ. ໂຍກສິນຊັບແນວໃດ? ກໍຄືເຂົາຈະຂາຍຫຸ້ນ ແລ້ວເອົາໄປຊື້ທອງຄຳ. ໃນເມື່ອເຂົາຂາຍຫຸ້ນ, ລາຄາຫຸ້ນກໍຈະຕົກລົງ ແລ້ວກະທອງຄຳກໍຈະຂຶ້ນ, ເພາະວ່າຫຼາຍຄົນໄປຊື້ທອງຄຳ, ລາຄາຄຳມັນກໍຈະຂຶ້ນ. ລາຄາຫຸ້ນຂຶ້ນໆລົງໆ ກໍຍ້ອນສາເຫດເພາະຊຸມນີ້. ແລ້ວການລົງທຶນໃນຫຸ້ນ ມັນໃຫ້ຜົນຕອບແທນເຮົາແບບໃດ? ການລົງທຶນໃນຫຸ້ນນີ້ ຈະໃຫ້ຜົນຕອບແທນເຮົາສອງແບບ ກໍຄື ໜຶ່ງ ດີວີເດັນ ຫຼື ເອີ້ນວ່າເງິນປັນຜົນ. ເງິນປັນຜົນນີ້ ບໍລິສັດນີ້ຕ້ອງໄດ້ກຳໄລ ແຕ່ວ່າບໍ່ຮູ້ຈະເອົາໄປລົງທຶນຫຍັງຕໍ່ ກະເລີຍເອົາປັນຜົນນີ້ມາໃຫ້ຜູ້ຖືຫຸ້ນທຸກຄົນ. ຈະປັນຜົນຫຼາຍຫຼືໜ້ອຍ ກະຂຶ້ນກັບບໍລິສັດນັ້ນໆ. ແລະ ຜົນຕອບແທນທີສອງກະຄື Capital Gain ຫຼືເອີ້ນວ່າກຳໄລສ່ວນຕ່າງລາຄາ ກະຄືການຊື້ຖືກຂາຍແພງ ເຮົາກະຈະໄດ້ກຳໄລ ເຊັ່ນ ຊື້ 10 ຂາຍ 20 ຊື້ 10 ພັນ ຂາຍ 20 ພັນ ເຮົາກະຈະໄດ້ກຳໄລຈາກສ່ວນຕ່າງໂຕນັ້ນ. ແຕ່ຖ້າຊື້ແພງ ແຕ່ມາຂາຍຖືກ ກະຈະເຮັດໃຫ້ເຮົານັ້ນຫຼຸບທຶນ. ແລະກະມີບາງຄົນລວຍຍ້ອນຫຸ້ນ ແຕ່ອາດກະຈະມີບາງຄົນຈົນຍ້ອນຫຸ້ນເຊັ່ນດຽວກັນ. ອັນນີ້ກະຄືຄວາມສ່ຽງຂອງການລົງທຶນ. ແລ້ວເຮົາຕ້ອງມີເງິນເທົ່າໃດຈຶ່ງຈະສາມາດລົງທຶນໄດ້? ຖ້າໃຫ້ຂ້ອຍແນະນຳ ກະຈະປະມານ 10 ລ້ານຂຶ້ນໄປ. ເປັນຫຍັງຈຶ່ງວ່າແນວນັ້ນ? ເພາະວ່າຄ່າທຳນຽມທີ່ເຮົາໂອນໄປເມກາ ກະຫັກໄປແລ້ວ 30 ຫຼຽນ ຕີເປັນເງິນກະຈະແມ່ນ 700,000 ກີບ. ຖ້າເຮົາໂອນໜ້ອຍ ມັນຈະບໍ່ກຸ້ມຄ່າກັບຄ່າທຳນຽມ. ເພາະສະນັ້ນ ແນະນຳໃຫ້ໂອນຫຼາຍໆບາດດຽວ 10 ລ້ານຂຶ້ນໄປ ສະເພາະຄຳແນະນຳຂອງຂ້ອຍ. ເພາະສະນັ້ນ ຖ້າຖາມວ່າມີເງິນເທົ່າໃດຈຶ່ງຈະສາມາດຊື້ຫຸ້ນໄດ້? ຄຳຕອບແທ້ໆກະຄືບໍ່ກຳນົດ, ມີ 1 ລ້ານກະສາມາດຊື້ໄດ້, ໂອນໄປໄດ້. ຕ່າງແຕ່ວ່າຖ້າຈະໂອນເຂົ້າໄປ 1 ລ້ານ ຄ່າທຳນຽມ 700,000 ຍັງຢູ່ 300,000 ມັນຊິຄຸ້ມບໍ່ລະ? ອັນນີ້ກະໃຫ້ພິຈາລະນາ. ຄລິບນີ້ກະຖືວ່າຈົບລົງພຽງເທົ່ານີ້. ຖ້າຫາກໃຜບໍ່ເຂົ້າໃຈບ່ອນໃດກະສາມາດຖາມໄດ້. ກະຄລິບນີ້ກະບໍ່ໄດ້ເຊີນຊວນ ຫຼື ແນະນຳໃຜມາລົງທຶນນຳ. ຂອບໃຈທີ່ມາຮັບຊົມຮັບຟັງຈົນຮອດທ້າຍຄລິບ. ຄລິບນີ້ກະຖືວ່າຂໍຈົບລົງພຽງສ່ຳນີ້. ຂໍຂອບໃຈ.